ເປັນຍອດບຸນເດ້ ພໍ່ອອກແມ່ອອກເຮົາ. ພະພຸດທະເຈົ້າວ່າ ຄັນຢາກອາບນ້ຳທັງໝົດໃນບັນດານ້ຳທັງຫຼາຍໃນໂລກນີ້ ແຕ່ວ່າຢາກອາບເທື່ອດຽວ ບາດນີ້ເຮັດຈັ່ງໃດມັນຊິອາບໄດ້ນະ? ກໍຕ້ອງໄປອາບຢູ່ມະຫາສະໝຸດ. ອຸປະມານີ້ສັນໃດ ອຸປະໄມກໍສັນນັ້ນ. ເຮົາຢາກໄດ້ບຸນ ຢາກໄດ້ບຸນ ເຮົາຕ້ອງເອົາຍອດແຫ່ງບຸນ. ຍອດແຫ່ງບຸນນັ້ນຄືຫຍັງ? ຄືການທີ່ເຮົາມີສະຕິຢູ່ກັບລົມຫາຍໃຈ ເອີ້ນວ່າອານາປານະສະຕິ. ລວມຍອດແຫ່ງກຸສົນທຳທັງຫຼາຍນັ້ນ ແລ້ວບາບທັງຫຼາຍນັ້ນກໍຈະສູນໄປດັບໄປ ເໝືອນກັບຝຸ່ນລະອອງທີ່ຟຸ້ງຂຶ້ນໃນທ້າຍລະດູແລ້ງ. ມີຂີ້ຝຸ່ນຫຼາຍໆ ຝົນ ບາດນີ້ ຝົນລົງລະດູເມັດຫ່າໃຫຍ່ນັ້ນຕົກລົງມາ ຍ່ອມເຮັດໃຫ້ຝຸ່ນທັງຫຼາຍ ລະອອງທັງຫຼາຍນັ້ນລະງັບຫາຍດັບໄປ. ອະກຸສົນທຳທີ່ເປັນບາບເກີດຢູ່ໃນຈິດໃນໃຈຂອງເຮົາເໝືອນກັນ ຄືຄວາມທຸກທີ່ເພິ່ນວ່ານະ ອາດຈະທຸກໜ້ອຍທຸກຫຼາຍ ຄວາມຄັບແຄ້ນໃນຈິດໃນໃຈ ເຮົາກໍມາຝຶກລົມຫາຍໃຈ. ບາງຄັ້ງຄວາມໂກດເກີດຂຶ້ນ ຄວາມໂລບເກີດຂຶ້ນ ຄວາມຫຼົງເກີດຂຶ້ນ ສິ່ງເຫຼົ່ານີ້ນັ້ນ ມັນມາເຮັດໃຫ້ໃຈຂອງເຮົານັ້ນຂຸ່ນມົວ ກາຍເປັນການກະທຳທີ່ເປັນທຸດຈະລິດທາງກາຍ ທາງວາຈາ ທາງໃຈ ກໍຕົ້ນເຫດມາຈາກຈິດໃຈຂອງເຮົານັ້ນບໍ່ໄດ້ຂັດເກົາ. ຖ້າເຮົາໄດ້ຂັດເກົາຈິດໃຈຂອງເຮົາຢູ່ເລື້ອຍໆ ເລື້ອຍໆ ເລື້ອຍໆ ປັນຍາມັນຈະເກີດຂຶ້ນ ເໝືອນກັບຜ້າທີ່ເຮົາຝົນ ຝົນຢູ່ເປັນປະຈຳນັ້ນ ຟັນຫຍັງມັນກໍຂາດ. ອຸປະມານີ້ສັນໃດ ສະຕິປັນຍາຂອງເຮົາກໍເໝືອນກັນ. ທຸກນັ້ນມັນປາສະຈາກບໍ່ໄດ້ ແຕ່ມັນບໍ່ຢູ່ນຳເຮົາດົນ. ມັນເກີດຂຶ້ນມັນກໍດັບໄວ ເພາະເຮົາມີປັນຍາ. ເມື່ອຈະມີປັນຍາກໍຕ້ອງອາໄສມີສະຕິ. ເມື່ອມີສະຕິແລ້ວປັນຍາກໍຈະມາຕາມ. ສະນັ້ນຈົ່ງເຫັນຄຸນຄ່າຂອງການຈະເລີນສະຕິຢູ່ເລື້ອຍໆ. ຜົວຜິດກັບເມຍກໍເພາະຂາດປັນຍາ ຂາດສະຕິ. ເມຍດ່າຜົວກໍເພາະຂາດສະຕິນັ້ນແຫຼະ. ເຮັດຫຍັງຜິດພາດທັງຫຼາຍນັ້ນ ບໍ່ແມ່ນຍ້ອນຫຍັງໃດ, ຍ້ອນເພາະການຂາດສະຕິ. ເມື່ອຂາດສະຕິແລ້ວ ຄວາມໂລບຈະເຂົ້າມາ, ຄວາມໂກດກໍຈະເຂົ້າມາ, ຄວາມຫຼົງກໍຈະເຂົ້າມາສູ່ຈິດສູ່ໃຈຂອງເຮົາ. ເພາະສະນັ້ນ ຢັ່ງລົງສູ່ຈິດໃຈຂອງເຮົານັ້ນດ້ວຍການຝຶກ ບາດນີ້ເດີ. ຝຶກຢູ່ບ້ານຢູ່ເຮືອນ ແລ້ວກະມີໂອກາດກໍມາຝຶກຢູ່ວັດນີ້ນະເນາະ. ພະຍາຍາມເບິ່ງລົມຫາຍໃຈ ເອີ້ນວ່າກາຍາຄະຕະສະຕິ ຫຼືເຮົາຈະເບິ່ງຄວາມຮູ້ສຶກຂອງເຮົາ ເວທະນາກໍດີ ເບິ່ງຈິດໃຈຂອງເຮົາກໍດີ ວ່າຈິດໃຈຂອງເຮົານະຕອນນີ້ ດຽວນີ້ ມັນຄຶດຫຍັງ? ດຽວນີ້ຖາມມັນຢູ່ໃສ? ເຮົາຢູ່ວັດ ແຕ່ມັນຄຶດຢູ່ບ້ານ, ມັນຍັງຄຶດຢູ່ຫ້ອງການ, ຄຶດພຸ້ນຄຶດພີ້. ເພາະຈິດເຮົາມັນບໍ່ໄດ້ຝຶກ ໃຫ້ຝຶກຢູ່ກັບປັດຈຸບັນ ໂດຍການທີ່ມີວິທີເບິ່ງລົມຫາຍໃຈເຂົ້າ ຫາຍໃຈອອກ ມີສະຕິຢູ່ຫາຍໃຈເຂົ້າ ມີສະຕິຢູ່ຫາຍໃຈອອກ ຫຼືເບິ່ງການທຳງານຂອງຈິດຂອງເຮົາ. ຈິດນັ້ນເປັນຜູ້ຮູ້ ຮູ້ອາລົມທີ່ມັນມາກະທົບ ແຕ່ຢ່າສູ່ໄປເປັນອາລົມ. ອາລົມເໝືອນກັບແຂກມາເຮືອນ, ຖ້າເຮົາບໍ່ຕ້ອນຮັບ, ເຮົາບໍ່ຍິນດີ, ແຂກນັ້ນກໍຈະໜີໄປໂດຍອັດຕະໂນມັດ. ຄວາມຄິດທີ່ມາສູ່ຈິດຂອງເຮົາກໍເໝືອນກັນ, ມາບຶດດຽວແລ້ວມັນກໍເບິດ, ມັນກໍໜີໄປ. ແຕ່ຖ້າຈິດນີ້ຍັງຍຶດຖືວ່າຄວາມຄິດນັ້ນແມ່ນເຮົາ, ເຮົານີ້ແມ່ນຄວາມຄິດ, ຄວາມຄິດນັ້ນແມ່ນເຮົາ. ທີ່ຈິງແລ້ວຄວາມຄິດເປັນພຽງແຄ່ອາລົມທີ່ມາກະທົບ. ຖ້າແມ່ນຂອງເຮົາແທ້, ຖ້າຄິດສຸກ ມັນກໍຄົງຈະສຸກຕະຫຼອດ, ຖ້າຄິດທຸກ ມັນຈະທຸກຕະຫຼອດ. ສະນັ້ນ ຖ້າເຮົາຝຶກຈິດຢູ່ເລື້ອຍໆ ເຮົາຈະເຫັນວ່າ ໂອ້ ຈິດທີ່ມັນຫຼຸດອອກຈາກຄວາມຄິດນີ້ ມັນເປັນຈິດທີ່ ມີຄວາມເຢັນ ຄວາມສະອາດ ຄວາມສະຫງົບ ຄວາມບໍລິສຸດ ທີ່ຂາດການເຈືອປົນດ້ວຍກິເລດທັງຫຼາຍ. ມາລອງສັງເກດເບິ່ງເນາະ. ແລະ ຕໍ່ໄປກໍຈະໄດ້ໃຫ້ເວລາໃນການຈະເລີນສະຕິເນາະ.